ດູຖູກໂລດ. ກອງທັບເກີບແຕະຂອງມັນຫັ້ນນະ ມັນຊິຢູ່ໄດ້ບໍ່ລະ? ຖາມແດ່ ຊິເຮັດເສິກກັນບໍ່ລະ? ບໍ່. ອາເມລິກາເຂົາຢຽບເຂົ້າມານະ ເຂົາບອກປ່ຽນຊະ ຈົບ. ໃນຕໍ່ໄປເຂົາຊິເຂົ້າພະມ້າກ່ອນ ຂະເໝນກ່ອນ ພະມ້າ ຂະເໝນ ລາວ ຫວຽດນາມ ເບິດ ປ່ຽນເບິດເອຊຽນ. ນີ້ ແນ່ນອນໂລດ ພວກເຈົ້າຊິເວົ້າແນວໃດກໍເວົ້າ ອັນນີ້ຟັນທົງລະມີການປ່ຽນແປງ. ຂໍແຕ່ພໍ່ຕູ້ທຳນີ້ຍັງຢູ່ດີມີແຮງ ຍັງດີໃຈ ຍັງມີບົດບາດ ຍັງມີກຳລັງວັງຊາ ທີ່ຈະເຮັດເພື່ອບ້ານ ເພື່ອເມືອງ ເພື່ອໂລກ. ອັນນີ້ແຫຼະ New World Order ເລີຍນີ້ນະ L'ordre mondial ຄື Liberté, Freedom, Democracy ເຫັນບໍ່? A free navigation ເດີ ການເດີນເຮືອເສລີ ນັ້ນ. ຖ້າຈີນຊິຢູ່ຜູ້ດຽວບໍ? ຖາມວ່າຈີນຢູ່ຜູ້ດຽວໄດ້ບໍ? ມັນເກັ່ງຫັ້ນນະ. La démocratie et la nation elle-même se portent déjà bien. Je ne crois pas, oncle, je prie pour le Laos, la démocratie. ເຈົ້າຊິ prie ຊື່ໆບໍ່ໄດ້ເດ້ ຈອນ. ເຈົ້າ prie ຊື່ໆບໍ່ໄດ້ເດ້. ເຈົ້າຊິນົບໃຫ້ເຂົາປ່ຽນແປງຫັ້ນນະ ເຂົາປ່ຽນບໍ່ໄດ້ດອກ ເພາະເຂົາເປັນພະຍາດ ເປັນພະຍາດແຄນເຊີແລ້ວ ເຂົາປ່ຽນບໍ່ໄດ້. ເຈົ້າຕ້ອງປ່ຽນເຂົາ. ເຈົ້າຊິນົບໃຫ້ເຂົາປ່ຽນນັ້ນນະຍາກເດີ ຈອນເດີ. ເຈົ້າຢ່າຄິດວ່າເຂົາຊິປ່ຽນຫັ້ນນະ. ລຸງນົບມາ 50 ປີແລ້ວ ບໍ່ແມ່ນແຕ່ 50 ປີນະ ລຸງຢູ່ນຳເຂົາອີກ 5 ປີນະ ບໍ່ມີທາງມັນຊິປ່ຽນ. ພວກນີ້ມັນສັນດານ ເພາະມັນເປັນແກ້ວ. ນີ້ ເຈົ້າຕ້ອງຮູ້ຈັກຕົ້ນປາຍສາເຫດວ່າເປັນຫຍັງມັນບໍ່ປ່ຽນ. ໃນເມື່ອວ່າຊີ້ນເຂົ້າປາກເສືອແລ້ວນະ ຖາມວ່າເສືອມັນຊິຄາຍບໍ່? ຄັນເຈົ້າບໍ່ເຕະປາກມັນ ຄັນເຈົ້າບໍ່ເອົາໄຟຟ້າຊັອດ. ນີ້ ເຮົາຕ້ອງຖືໂຕນີ້. ຄັນບໍ່ຊັ້ນເຊື່ອກໍໄປນອນຄິດໃໝ່ ໄປນອນຄິດໃໝ່. ກ່ອນຊິມາເປັນອົບພະຍົບຫັ້ນນະ ມັນເປັນຫຍັງ? ຕ້ອງຖາມພໍ່ຕູ້ ຈອນ ຖາມພໍ່ຕູ້ວ່າເປັນຫຍັງຈັ່ງເປັນອົບພະຍົບ? ເຈົ້າເຫຼືອອົດເຫຼືອທົນແທ້ບໍ່ ເຈົ້າຈັ່ງໜີ? ຖາມຕົວນັ້ນ ແລ້ວໄປເບິ່ງຄຳເວົ້າຂອງລຸງໃນຕອນເປັນພາສາຝຣັ່ງເສດ ຄັນບໍ່ເຂົ້າໃຈພາສາລາວ. ເວົ້າຈາກບ້ານມາຈັ່ງໃດ? ໜີຈັ່ງໃດ? ເຂົາເຂົ້າມາຈັ່ງໃດ? ລຸງອົດທົນຢູ່ 5 ປີ. ພວກເຈົ້າຮູ້ຈັກວ່າມີເຫຼັກໂຕໃດທີ່ຊຸບໃຫ້ແລ້ວ? ຄືລຸງນີ້ຊຸບມາແລ້ວ 5 ປີ, ຊຸບໃນລັດທິຄອມມິວນິດ 5 ປີ, ຖືກລ້າງສະໝອງ 5 ປີ, ແຕ່ບໍ່ມີທາງກູຊິເປັນຄອມມິວນິດ. ນີ້ ບໍ່ມີທາງຂ້ອຍຊິເປັນຄອມມິວນິດ. ເຈົ້າຊິລ້າງຂ້ອຍປານໃດກໍຕາມ, ເຈົ້າຊິຊັກພອກຂ້ອຍປານໃດກໍຢ່າ, ເພາະວ່າຂ້ອຍບໍ່ມັກຄອມມິວນິດ. ຂ້ອຍບໍ່ມັກແກວທີ່ມາຍຶດເມືອງລາວ. ຂ້ອຍບໍ່ມັກການລະເມີດອະທິປະໄຕ. ຂ້ອຍບໍ່ມັກເລື່ອງລັດທິຜະເດັດການນີ້ ຂ້ອຍບໍ່ມັກ. ຖ້າຈະເຫັນແກ່ໂຕຫັ້ນນະ, ຂ້ອຍໄປຮຽນຣັດເຊຍມາ 6 ປີ, ຂ້ອຍກໍເປັນນາຍແລ້ວ. ແຕ່ຂ້ອຍບໍ່ໄປ ຂ້ອຍກໍຍັງເປັນນາຍແລ້ວ. ລາວແດງນີ້ບໍ່ໄດ້ເຮັດໂດຍຕົງກັບຂ້ອຍເດີ. ເຂົາບໍ່ເຮັດຫຍັງກັບຂ້ອຍເດ້. ຊິໜີມານີ້ ຂ້າພະເຈົ້າຍັງບອກອີກເດ້. ຄືຊິໜີແລ້ວເດີ. ເອົາ ຊິໜີໄປໃສ? ໄປເມືອງໄທ. ຜູ້ໃກ້ຊິດໄດ໋ນີ້ບອກມັນນະ. ຂ້າພະເຈົ້າບອກຊິໄປເມືອງໄທເປັນຫຍັງ? ອ້າວ ລູກບໍ່ສະບາຍ ຊິໄປປົວໂຕແຫຼະ ບອກສ່ຳນັ້ນແຫຼະ. ປົວຢູ່ບ້ານເຮົາກໍໄດ້. ເອົາຫຍັງປົວ? ເອົາເກືອວ່າປົວກັນ, ເອົາຮາກໄມ້ວ່າປົວກັນ. ຂ້າພະເຈົ້າເວົ້າຊີ້ໃດ໋. ເວົ້າແລ້ວຂ້າພະເຈົ້າຂ້າມນ້ຳຂອງໂລດ. ເວົ້າຕອນເຊົ້າຕອນແລງມາ ຂ້າພະເຈົ້າຂ້າມໂລດ. ນີ້ແຫຼະພີ່ນ້ອງ ໃຫ້ຄິດເອົາ. ຢ່າຝັນວ່າມັນຊິປ່ຽນນັ້ນ, ຢ່າພັດນົບມືເປັນຫອນກໍບໍ່ມີທາງພວກນີ້ນະ. ຖ້າເຮົາບໍ່ຈັດການມັນນະ. ເຈົ້າຊິເຮັດຫຍັງ? ເຈົ້າຢາກປູກຜັກ ເຈົ້າຍັງໄດ້ຖາງປ່າ. ເຈົ້າຍັງໄດ້ຂຸດດິນ, ເຈົ້າໄດ້ອອກແຮງ. ເຈົ້າຊິຖ້າໃຫ້ວ່າ souhaiter le Laos se porte bien. Ça va pas. Il va jamais se porter bien. Ils vont profiter au maximum. ເຫັນບໍ່? Ils vont profiter au maximum, ils vont vendre leur pays. Ils vont profiter d'être au pouvoir de leur famille. Ils seront tout le temps dans leur entourage. Ce sera pas à la population. ເຫັນແລ້ວບໍ່? ຈາກບັກຄຳໄຕ, ບັກສອນໄຊ, ອີວຽງທອງ ເບິດ. ຕໍ່ໄປແມ່ນຫຼານມັນ. ເຫັນບໍ່ລະ? ດັ່ງນັ້ນມັນແລກມາ, ນ້ອງທະນາພອນເວົ້າຖືກ. Il est dépassé de penser que la liberté et la démocratie devraient être conquises par le sang. ຖ້າເຈົ້າບໍ່ເສຍເລືອດເສຍເນື້ອ, ຖ້າເຈົ້າບໍ່ລົງມືນະ, ຄົນອີຣານກໍບໍ່ໄດ້ມາ. ຕ້ອງແລກມາຈາກເປັນຈັ່ງຊັ້ນແຫຼະ. ອາຣັງເຊບໍ່ຍາກ, ເບິດທຸກຄົນຄິດຄືກັນເບິດ. ມັນກໍເປັນກະແສສຽງ, ກະແສສຽງໜຶ່ງສຽງກໍບໍ່ໄດ້. ບັກທອງລຸນບໍ່ໄດ້ຈັກສຽງເລີຍ, ຈົບ, ຈົບຢູ່ບ່ອນຫັ້ນ. ດັ່ງຄົນອີຣານເຂົາບໍ່ເອົານີ້ນະ, ເຄິ່ງໜຶ່ງ 90% 80% ເຂົາບໍ່ເອົາເລີຍ, ຢູ່ບໍ່ໄດ້. ໂລກກໍມາຊ່ອຍ, ເທວະດາກໍເຫັນນຳ. ປະເທດຢູໂຣບເຂົານັ່ງຢູ່ລ້າໆບໍ່? ເຂົາບໍ່ນັ່ງຢູ່ລ້າໆໃດ. ກ່ອນເຂົາຊິປ່ຽນມາເປັນຄືຄູ່ມື້ນີ້ນະ, ລາງຄົນວ່າສົງຄາມມັນຕາຍ, ບໍ່ແມ່ນເດີ້. ຕອນສົງຄາມຖິ້ມລະເບີດໃສ່ 3 ລ້ານໂຕນ ເຂົາເວົ້າຫັ້ນນະ, ປະຊາຊົນລາວບໍ່ໄດ້ໜີໄປອົບພະຍົບຈັກຄົນ. ຄົນໄທກໍຍັງມາຢູ່ເສີຍ, ມາຢູ່ເມືອງລາວ, ຢູ່ນາໄຮ່ດຽວ, ຢູ່ຫຼັກ 21, ຢູ່ຂົວດິນເຕັມເບິດວຽງຈັນ. ຄົນອີສານ ຄົນໄທມາຢູ່, ເຂົາບໍ່ໄດ້ໜີເດ້. ຄົນໄທມາຢູ່ເສີຍ, ບໍ່ໄດ້ຢ້ານລະເບີດ. ລະເບີດກະຕົກຢູ່ສາຍທາງເລກທິກ, ສາຍທາງໂຮຈິມິນພຸ້ນແຫຼະ, ບຶມໆໆໆຢູ່ນັ້ນແຫຼະ. ແຕ່ຄົນລາວເຮັດນາເສີຍ, ຟາດເຂົ້າລອດຟ້ອນລະວົງເສີຍ, ມີໃຜໜີ? ມັນເອົາເລື່ອງນີ້ມາເວົ້າ, ເອົາເລື່ອງຢ້ານ, ຢ້ານສົງຄາມ, ຢ້ານລະເບີດ, ແຕ່ຫົວມັນນັ້ນແຫຼະເອົາມາວາງ. ມັນບໍ່ໄລ່ວ່າທີ່ລະເບີດແຕກນັ້ນ ມັນບໍ່ແມ່ນແຕ່ຂອງອາເມລິກາເດ້, ຂອງໂຊວຽດ, ຂອງຈີນ, ຂອງຫວຽດນາມ ມາຝັງໃສ່ດິນລາວນັ້ນ. ແລະມັນໄດ້ເວົ້າບໍ່? ມັນໂທດແຕ່ຜູ້ອື່ນ. ພວກເຈົ້າບໍ່ຄິດ, ມັນໂທດແຕ່ຜູ້ອື່ນ. ແລ້ວວິທີຫາກິນຂອງມັນ, ມັນກໍເກັບລະເບີດມາແລ້ວກໍໄປຫ້າງໄວ້. ເດັກນ້ອຍມາຖືກກໍຖືກລະເບີດແລ້ວ, ຖ່າຍຮູບວິດີໂອ, ຖ່າຍພາບ, ລາຍງານທູດອາເມລິກາໄດ້ເງິນ. ເປັນນາກິນຂອງມັນ. ຜູ້ລະເວົ້າວ່າ La réponse est simple. Les bombardements sur le Laos sont dus à l'empiètement de l'armée rouge sur la souveraineté nationale. Le peuple est en colère. C'est l'armée rouge. ປະຊາຊົນລາວບໍ່ໄດ້ເຮັດຫຍັງໃດ, ບໍ່ໄດ້ໄປຖິ້ມລະເບີດໃສ່ມັນໃດ. ພວກມັນໄດ້ຂົນລະເບີດເຂົ້າມາເມືອງລາວໃດ. ພວກມັນໄດ້ລະເມີດອະທິປະໄຕເຂດນ້ຳແດນດິນຂອງລາວ. ມື່ນຫູມື່ນຕາກັນຊະດີ. ຄົນລາວໄດ້ໄປເຮັດຫຍັງ? ບໍ່ໄດ້ເຮັດຫຍັງເນາະ, ບໍ່ໄດ້ເຮັດຫຍັງພີ່ນ້ອງ. ກອງທັບລາວກໍບໍ່ໄດ້ເຮັດຫຍັງ. ສຸວັນນະພູມາບອກບໍ່ໃຫ້ເຮັດຫຍັງ, ປ່ອຍໃຫ້ມັນຢູ່. ສອງແຂວງກໍປ່ອຍໃຫ້ມັນຢູ່. ດັ່ງນັ້ນພີ່ນ້ອງ, ພວກນີ້ມັນໂຄສະນາຊວນເຊື່ອ. ຖ້າພວກເຈົ້າໄປຟັງເອົາແຕ່ປາຍມັນຫັ້ນນະ, ພະລາຊະອານາຈັກລາວສ້າງຄວາມຖືກຕ້ອງປອງດອງມາຕະຫຼອດ, ໃຫ້ມັນຢູ່, ໃຫ້ໄປຢາມມັນ. ເຈົ້າຊີວິດກໍໄປເບິ່ງຮອດຊຳເໜືອຊຽງຂວາງ, ໄປເບິ່ງ. ຜູ້ໃດຢາກເຫັນວິດີໂອຂອງເຈົ້າຊີວິດໄປເບິ່ງຫັ້ນນະ. ມັນກໍຫາມຄົນຂາກຸດຂາຂາດມາອ້າງ ໃຫ້ເຈົ້າຊີວິດໃຈອ່ອນ. ເຈົ້າຊີວິດເປັນຄົນທຳມະທຳໂມ ຄົນໃຈບຸນ ເອົາເຂົາເຂົ້າມາ ເວົ້າໃຫ້ລັດຖະບານສຸວັນນະພູມມາ ເອົາເຂົາເຂົ້າມາ ເຊີນເຂົາເຂົ້າມາ ບໍ່ຕ້ອງລົບຕ້ອງກັນນັ້ນກັນດອກ. ນາຍທະຫານເຂົາເສຍໃຈ ເຂົາກະໂຕນໜີ. ນາຍທະຫານຫຼາຍຄົນເຂົາບໍ່ພໍໃຈ ຖ້າປົດອາວຸດແລ້ວກະສ່ຳໝາໂຕໜຶ່ງ ເຂົາວ່າ. ມັນກະແມ່ນຄວາມ ນາຍພົນວັງປາວລາວເວົ້າຖືກ ປົດອາວຸດແລ້ວເຮົາເປັນໝາໂລດ. ທະຫານທີ່ບໍ່ມີປືນຄືໝາໂຕໜຶ່ງ ລາວວ່າ. ນັ້ນແຫຼະ ຖືກຕ້ອງລະຈອນ. ອັນນີ້ແມ່ນ la déformation, la désinformation ແມ່ນການປີ້ນຄວາມເວົ້າ ແມ່ນການໂຄສະນາຊວນເຊື່ອ. ເດັກນ້ອຍເກີດໃໝ່ນີ້ ຖ້າຟັງແລ້ວ ໂອ້ ບໍ່ຈັກວ່າພໍ່ແມ່ຕົວເອງປະເຊີນຫຍັງມາເດ້. ຄິດວ່າ ໂອ້ ເອົາທາງດີນີ້ຊິສູ້ ບາງຄົນຊິໄປທາງດີກັບເຂົາ. ເຈົ້າໄປຖືເບົານະ ລຸງສຸນທະລານີ້ຖືເບົາບໍ? ໄລ່ໃສ່ເບິ່ງ ໄປເບິ່ງບົດຮຽນລຸງສຸນທະລານັ້ນນະ ບໍ່ຢາກໜີໄປຝຣັ່ງເສດ ທັງໆທີ່ມີວີຊາແລ້ວ. ຢູ່ນຳເຂົາ 5 ປີ ຕ້ອງຈ່າຍລາຄາແພງ ໜຶ່ງພໍ່ໜຶ່ງຄົນ ລູກສາມຄົນເປັນສີ່ ພວກເຈົ້າໄລ່ເບິ່ງ. Ça c'est le prix de la liberté. Ça c'est le prix que j'ai payé pour ma famille. ບາງຄົນມັນມາເວົ້າດູຖູກຢຽດຫຍາມຂ້າພະເຈົ້ານະ ຂ້າພະເຈົ້າຢາກເຮັດຫຍັງ? ຂ້າພະເຈົ້າຢາກເສືອນໂລດພຸ້ນນະ. ຢູ່ໃນຕ່າງປະເທດນີ້ມີຄົນດູຖູກຂ້າພະເຈົ້າແບບນັ້ນ ຂ້າພະເຈົ້າຢາກເສືອນໂລດພຸ້ນນະ. ມັນເຈັບໃຈຂະໜາດໃດ? ແຕ່ວ່າຕ້ອງເອົານ້ຳລູບຫົວໃຈໄວ້. Calme-toi, calme-toi mon cher, calme-toi. ນີ້ແຫຼະ ມັນເປັນຈັ່ງຊັ້ນພີ່ນ້ອງ. ຂ້າພະເຈົ້າຕ້ອງບອກຂ້າພະເຈົ້າເອງວ່າຕ້ອງອົດທົນ, ຕ້ອງອົດກັ້ນ. ໄດ໋ ພີ່ນ້ອງເຫັນບໍ່ຄວາມນະ? ຫຼີກຈາກຄວາມຮຸນແຮງ, ເອົາມາໃຊ້ທາງການເມືອງ, ເອົາມາຕໍ່ສູ້. ຖ້າໄປຈັບປືນຕໍ່ສູ້ນະ ຂ້າພະເຈົ້າກໍເຮັດໄດ້ຄືກັນ. ແຕ່ວ່າມັນບໍ່ເຖິງຄາວມັນ. ບໍ່ແມ່ນຂ້າພະເຈົ້າຂີ້ຂາດ, ບໍ່ແມ່ນຂ້າພະເຈົ້າຢ້ານພວກລາວແດງນີ້ ໂນ. ຂ້າພະເຈົ້າທ້າມາຫຼາຍຄັ້ງແລ້ວ. ບັກທອງລຸນກັບອີອັນນັ້ນ ຫອຍແຫ້ງຫັ້ນນະ, ອີວຽງທອງຫັ້ນນະ, ເອົາມາໂລດ ສອງຄົນນີ້ນະ. ດຽວນີ້ມັນເກາະຕ້ອງກັນໄປສອງຄົນມັນນະ. ຜູ້ໜຶ່ງມາເປັນປະທານປະເທດ, ອີຫອຍແຫ້ງມາເປັນຮອງປະທານປະເທດ, ບັກນ້ອງຊາຍເປັນນາຍົກ. ພວກເຈົ້າເບິ່ງເດີ້, ຫອບຕະກຸນຂອງມັນມາເປັນຜູ້ປົກຄອງປະເທດ. ຕະກຸນຂີ້ໄສດອນມາເປັນຜູ້ນຳປະເທດ, ຂາຍຊາດ, ຂາຍບ້ານ, ຂາຍເມືອງ, ຂາຍແຜ່ນດິນກິນ. ເທວະດາຈະລົງໂທດມັນ. ພີ່ນ້ອງ, ເທວະດາຊິລົງໂທດມັນ. ໃຫ້ເບິ່ງເອົາ. ຄວາມຈິງຄືຄວາມຈິງ. ສັດຈັງເວອະມະຕະວາຈາ ພີ່ນ້ອງ. ຖ້າຜູ້ໃດບໍ່ຮູ້ຈັກຄວາມຈິງ, ປະຕິເສດຄວາມຈິງ, ຊ່ວຍບໍ່ໄດ້. Sorry. ໂລກນີ້ມັນປ່ຽນໄປແລ້ວ. ໂລກນີ້ມັນພັດທະນາໄປແລ້ວ. ແຕ່ລະມື້ແຕ່ລະວັນ ຄິດເບິ່ງ, ກ່ອນຄົນລາວຄົນໜຶ່ງຊິໜີຈາກແຜ່ນດິນ, ຂ້າພະເຈົ້າຄິດເປັນຮ້ອຍເທື່ອພັນຄັ້ງ. ຂ້າມນ້ຳຂອງຕ້ອງໄຫ້ກ່ອນ, ຄິດເຖິງພໍ່ແມ່, ຄິດເຖິງພີ່ນ້ອງ, ຄິດເຖິງທຸກສິ່ງທຸກຢ່າງທີ່ເຮັດມາຕະຫຼອດຊີວິດ, ສ້າງມາຕະຫຼອດຊີວິດ. ບໍ່ຈັກຊິຕາຍຊິຫຍັງໜີໄປນັ້ນ, ບໍ່ຈັກຊິພົບກັບອຸບັດຕິເຫດ ຫຼື ເຫດຮ້າຍອັນໃດ, ແຕ່ກໍຕ້ອງໄປ. ຖ້າຢູ່ຕໍ່ໄປກໍຄືຄວາມຈິບຫາຍ, ຄືຄວາມຕາຍ. ແມ່ນໃຜເປັນຄົນເຮັດເລື່ອງນີ້? ແມ່ນຄະນະຂອງບັກທອງລຸນນັ້ນແຫຼະ, ແມ່ນພວກມັນນັ້ນແຫຼະ. ນີ້ ແລະຖາມວ່າມັນຊິເອັນດູກູນາເຮົາຫວາ? ຂ້າພະເຈົ້າຮ້ອງຄວາມປ່ຽນແປງມານີ້ເທົ່າໃດແລ້ວ? 50 ປີແລ້ວ, ມັນໄດ້ຍິນບໍ່? Ils n'ont jamais entendu. Ils n'ont jamais écouté. Ils n'ont jamais compris. They don't understand. They don't listening. ຟັງເບິ່ງພີ່ນ້ອງ.